ຄືຫຼັກສືບພັນເພດຍິງນະ ເຊື້ອໄຂ່ຫັ້ນມາລວມກັນ ເຊິ່ງແຕ່ລະໂຕຫັ້ນ ໂຄຣໂມໂຊມຂອງມັນຈະແປວ່າຖືອັນກຳມະພັນທີ່ວ່າເປັນຮາບພອຍນະ ໝາຍເຖິງວ່າໂຕໜຶ່ງອາດຈະ ແມ່ນີ້ ໂຕໄຂ່ນີ້ມັນຈະເປັນນະ XX ຫັ້ນ ບາດນີ້ໄອ້ໂຕຜູ້ຊາຍນີ້ແປວ່າເວລາມັນແບ່ງໂຕແບບທີ່ວ່າໄມໂອຊິສ ມັນຈະຫຼຸດລົງເຄິ່ງໜຶ່ງ ເຫຼືອແຕ່ໂຕໃດກໍເປັນ X ກໍມີ ໂຕ Y ກໍມີ ເວລາມາລວມເຂົ້າກັນແລ້ວ ຄັນຖ້າ X ມາປະສົມກັບ X ມັນກໍເປັນ XX ແລ້ວມັນກໍລຸກຂຶ້ນມາກໍຈະເປັນຜູ້ຍິງຫັ້ນນະ ຄັນເປັນ Y ປະສົມມາກໍເປັນ XY ແລ້ວກໍຈະເປັນຜູ້ຊາຍ ຫຼັງຈາກລວມເຂົ້າກັນແລ້ວ ມັນກໍຈະເລີ່ມມີການແບ່ງໂຕ ແບ່ງໂຕອອກໄປຫັ້ນ ແປວ່າມີການແບ່ງໂຕຂອງຜູ້ຫຼັງທີ່ມີຢູ່ແລ້ວຫັ້ນ ແປວ່າມັນເປັນຫົວໜ່ວຍການທຳງານທີ່ໜ່ວຍທີ່ສຸດຂອງຊີວິດນີ້ ແປວ່າແຕ່ລະຈຸລັງມັນຈະຮັກສາຄວາມດຸ່ນດ່ຽງພາຍໃນໂຕຂອງມັນນະ ເລື່ອງກົດເລື່ອງດ່າງຫັ້ນນະ ຄັນຖ້າວ່າມັນມີການຜິດປົກກະຕິ ມັນກໍຈະສົ່ງຜົນສະທ້ອນເຖິງອົງຄະອື່ນໆ ທີ່ວ່າຂະຫຍາຍໂຕຂຶ້ນມາຫັ້ນ ໂດຍສະເພາະລະຊີວະນະ ແລ້ວກໍອົງຄະນະ ແລ້ວກໍແມ່ນລະບົບຕ່າງໆຂອງຮ່າງກາຍຫັ້ນ ອັນນີ້ ສຳລັບຈຸລັງນະ ແປວ່າມັນກໍຈະມີຫຼາຍຮູບຫຼາຍແບບຫັ້ນນະ ອາຈານຍົກຕົວຢ່າງມາໃຫ້ພວກນ້ອງເຫັນຢູ່ໃນນີ້ຫັ້ນ ກໍແມ່ນ ອັນນີ້ແມ່ນຈຸລັງກ້າມຕີນກ້ຽງນະ ຈຸລັງກ້າມຕີນກ້ຽງ ຕົວຢ່າງ ອັນນີ້ຈຸລັງປະສາດນະ ຊື່ຂອງມັນຈຸລັງເປບຕິນຈີ ນີ້ມັນຢູ່ສະໝອງຂອງເຮົາ ອັນນີ້ເປັນຈຸລັງທີ່ວ່າເຂົາປົກຫຸ້ມພື້ນຜິວທີ່ວ່າເພາະຢູ່ໃນລຳໄສ້ຂອງເຮົານີ້ ຊຶ່ງວ່າມັນຈະເປັນຈຸລັງແບບທີ່ວ່າຮູບກະບອກນະ ໃນເທິງໜ້າມັນມີຂົນ ແລ້ວກໍມີ ຄືກັບມີຈຸລັງຮູບຈອດຂາສູງ ໂຕນີ້ມັນຈະຜະລິດນ້ຳເມືອກອອກມາຫັ້ນ ແລ້ວຈຸລັງໂຕນີ້ຫັ້ນເປັນຈຸລັງທີ່ວ່າໃຫຍ່ ເຮົາສາມາດເບິ່ງດ້ວຍຕາເປົ່າເບິ່ງເຫັນເນາະ ຈຸລັງ ເຂົາເອີ້ນຈຸລັງໄຂມັນ ສະນັ້ນເວລາຈຸລັງໄຂມັນນີ້ ແປວ່າພວກນ້ອງກໍຈະເຫັນ ແປວ່າໂຕຈຸລັງຫັ້ນມັນຈະຖືກກ້ອນໄຂມັນນີ້ບຽດແກນຈຸລັງອອກມາຢູ່ຂອບ ມັນຄືກັບຮູບແຫວນ ສະນັ້ນເວລາພວກນ້ອງໄປເບິ່ງຢູ່ໃນກ້ອງແລ້ວ ແປວ່າເວລາເຂົາຈະຍ້ອມສີ ເຂົາຈະເອົາໄປລົງຜ່ານເຫຼົ້ານະ ຜ່ານເຫຼົ້າກັບຊີແລນຫັ້ນ ເວລາພວກນີ້ຫັ້ນມັນຈະໄປລະລາຍເອົາໄຂມັນອອກນະ ລະລາຍເອົາໄຂມັນອອກ ແລ້ວເວລານັ້ນພວກນ້ອງກໍຈະເຫັນໂຕນີ້ມັນເປົ່າວ່າງນະ ເວລາເບິ່ງກ້ອງມັນຈະເປັນສີຂາວເປົ່າວ່າງຫັ້ນ ອັນນີ້ຈຸລັງໄຂມັນ ອັນນີ້ຈຸລັງໄຂ່ນະ ກໍແປວ່າເປັນຈຸລັງທີ່ໃຫຍ່ນະ ເຮົາສາມາດເບິ່ງເຫັນ ສະນັ້ນພວກທີ່ວ່າເຂົາເຈົ້າປະສົມພັນທຽມນະ ເວລາຜູ້ຍິງນີ້ເຂົາເຈົ້າແຍ່ທໍ່ເຂົ້າໄປແລ້ວ ໄລຍະຜູ້ຍິງເປັນປະຈຳເດືອນ ເຂົາເຈົ້າແຍ່ທໍ່ເຂົ້າໄປແລ້ວ ແລ້ວກໍໄປດູດເອົາເຊື້ອໄຂ່ຫັ້ນມາຮັກສາໄວ້ ເວລານັ້ນເຂົາເຈົ້າກໍເອົາເຊື້ອອະສຸຈິຫັ້ນໄປລ້ຽງ ແລ້ວກໍປະສົມກັນ ແລ້ວກໍເຂົ້າໄປໃນຮ່າງກາຍຫັ້ນນະ ຈຸລັງອະສຸຈິອັນນີ້ນະ ແລ້ວອັນນີ້ແປວ່າຈຸລັງກະດູກເນາະ ຄືພວກນ້ອງໄດ້ຮຽນກະດູກວິທະຍານຳອາຈານ ແປວ່າຈຸລັງນີ້ ກະດູກນີ້ມັນຈະມີຕິ່ງງາສາຂາຍອອກໄປເປັນຮູອອກໄປ ເພື່ອໄປສຳຜັດກັບເສັ້ນເລືອດ ເພື່ອເອົາເລືອດມາລ້ຽງຈຸລັງຫັ້ນນະ ອາຫານມາລ້ຽງກະດູກຫັ້ນ ແລະ ອັນນີ້ຄືຈຸລັງເມັດເລືອດຕົວຢ່າງ. ນອກຈາກນັ້ນພວກນ້ອງກໍຍັງ ມັນກໍຈະມີຫຼາຍໆຈຸລັງອີກ ຊຶ່ງເຮົາຈະໄດ້ຮຽນນຳກັນຢູ່ນີ້ແຕ່ລະ ອັນນີ້ແມ່ນຮູບຮ່າງຂອງຈຸລັງຕ່າງໆ ຕົວຢ່າງຈຳນວນໜຶ່ງຢູ່ໃນຮ່າງກາຍຂອງຄົນ. ເອົາ ບາດນີ້ສຳລັບຈຸລັງນີ້ນະ ທາງດ້ານກາຍະວິພາກສາດຂອງເຮົານີ້ ແປວ່າເພິ່ນຈະແບ່ງຮ່າງກາຍຄົນນີ້ເປັນສອງໝວດຈຸລັງໃຫຍ່ໆ. ອັນໜຶ່ງແມ່ນວ່າຈຸລັງເພດນະ ຫຼືວ່າເຊັກນະ ເຊວນີ້ ຫຼືວ່າຣີໂປຣດັກທີບເຊວນະ ຊຶ່ງປະກອບດ້ວຍຈຸລັງອະສຸຈິ ທີ່ອາຈານບອກໄປແລ້ວ ເປີມນະ ຫຼືວ່າສະເປີມາໂທໂຊນ ຈຸລັງໄຂ່ ໂອໂອໄຊນີ້ນະ ແລ້ວຈຸລັງ ສ່ວນຈຸລັງໃນຮ່າງກາຍເນາະ ໂຊມາຕິກເຊວ ຈຸລັງຮ່າງກາຍນີ້ນະ ມັນຈະແມ່ນໂຊມາຕິກເຊວ ຄືເມື່ອກີ້ພວກນ້ອງກໍເຫັນ ມັນຈະມີຫຼາຍຈຸລັງນະ ຄືຕັບ ມັນກໍຈະມີຈຸລັງຕັບ ປອດນະ ມັນກໍຈະມີຈຸລັງຂອງໂຕປອດຫັ້ນ ອັນນີ້ພວກນີ້ ແປວ່າສຳລັບຈຸລັງຮ່າງກາຍນະ ມັນຈະຖືກຫຸ້ມອ້ອມດ້ວຍນ້ຳນອກຈຸລັງ ເຂົາເອີ້ນວ່າແມ່ນເອັກສຕຣາເຊລລູລາຟລູອິດນະ ນ້ຳນອກຈຸລັງຫັ້ນ ແລ້ວຈຸລັງ ຊີວະສ່ວນໃຫຍ່ຫັ້ນ ແມ່ນ ມັນຈະມີນ້ຳລະຫວ່າງຢູ່ຫຼັງນີ້ເນາະ ຫຼືວ່າ interstitial fluid ນີ້ ອັນນີ້ ແປວ່າແຕ່ລະຈຸລັງຫັ້ນມັນຈະມີແຜ່ນຫຸ້ມຈຸລັງເນາະ ຫຼືວ່າພວກນ້ອງກໍຈະໄດ້ຍິນຜູ້ອື່ນເວົ້າວ່າເຍື່ອເນາະ ຄືອາຈານອະທິບາຍໄປແລ້ວ. ບົດຮຽນຂອງອາຈານນີ້ແປວ່າອາຈານໄປເບິ່ງວັດຈະນານຸກົມພາສາລາວວ່າ ຄຳວ່າເຍື່ອແລ້ວມັນບໍ່ມີຄວາມໝາຍນະ ເຍື່ອມັນຈະມີເຍື່ອແບບທີ່ວ່າຕຶກເບັດຫັ້ນເນາະ ແປວ່າເຍື່ອຫັ້ນ ແປວ່າມັນ ແຕ່ເກົ່າຫັ້ນແມ່ນອາຈານ ສະໄໝອາຈານແຕ່ກີ້ ພວກເພິ່ນຫັ້ນແມ່ນເພິ່ນເອົາຄຳສັບມາຈາກພາສາໄທ ເອີ້ນເຍື່ອ ອັນນັ້ນຫັ້ນເນາະ. ແຕ່ແຜ່ນ ອາຈານມາໃສ່ວ່າ cell membrane ອາຈານແປວ່າແຜ່ນຫຸ້ມຈຸລັງນີ້ ຊຶ່ງວ່າມັນຈະຂັ້ນນະ ຂັ້ນໂຕຈຸລັງຫັ້ນກັບເນາະ ຂັ້ນໂຕຈຸລັງ ຫຼືວ່າຂັ້ນໂຕຈຸລັງ ຊຶ່ງວ່າໃນໂຕຈຸລັງມັນຈະມີນ້ຳນະ ທາດຈຸລັງນີ້ເນາະ ໄຊໂຕພລາສນີ້ ກັບນ້ຳນອກຈຸລັງເນາະ ກັບທີ່ວ່າ extracellular fluid ນີ້ ມັນຈະແປວ່າເປັນແຜ່ນຂັ້ນນະ. ສຳລັບຢູ່ໃນນ້ຳເມືອກຈຸລັງນີ້ ຫຼືວ່າໄຊໂຕພລາສນີ້ ສ່ວນປະກອບຂອງມັນກໍຈະມີນ້ຳເນາະ ຫຼືວ່າເຂົາເອີ້ນວ່າແມ່ນໄຊໂຕໂຊນນີ້ ແລະກໍມີອະນຸອົງກອນເນາະ cell organelle ຫັ້ນ ຊຶ່ງວ່າແຕ່ລະໂຕມັນກໍຈະມີໜ້າທີ່ຂອງມັນຢູ່ໃນຈຸລັງຫັ້ນ. ອັນນີ້ຮູບແຕ້ມມີແຕ່ເນີນ້ອງເອີຍ ອາຈານເວົ້າຫຼາຍເທື່ອແລ້ວໃດ໋ ສຸໃຫ້ອາຈານມີອາລົມ ເພາະອາຈານກໍອະທິບາຍໄປ. ບາດແລ້ວຄັນສົມມຸດວ່າມັນມີສຽງເຂົ້າມາເນາະ ມັນກໍບໍ່ມີສະມາທິຫັ້ນ ລົມກັນບຶດໜຶ່ງ ແລ້ວກໍໄປລົມກັນຢູ່ນອກກໍໄດ້ ເວລາລົມບໍ່ໄດ້ຫຼາຍນະ ເຂົ້າມາແລ້ວກໍມາຕັ້ງໃຈຮຽນ ບຶດໜຶ່ງເສັງໄດ້ F ຫຼືວ່າໄດ້ນັ້ນໄປ ແລ້ວກໍໄປຕິອາຈານອີກນະ ແລ້ວບໍ່ຕິຕົວເອງອີກວ່າຕົວເອງບໍ່ຮຽນນະ ອັນນີ້ຄົນນະ ຫັ້ນ. ອັນນີ້ພວກນ້ອງຈະເຫັນຮູບແຕ້ມນະ ຊຶ່ງວ່າຮູບສາມມິຕິ ເຂົາເຈົ້າຈະຕັດນະ ຕັດໃຫ້ພວກນ້ອງອອກເປັນສ່ວນໜຶ່ງຫັ້ນ ຊຶ່ງວ່າຈຸລັງນີ້ມັນຈະມີ ອັນນີ້ແມ່ນແຜ່ນຫຸ້ມຈຸລັງເນາະ ຫຼືວ່າ cell ເນາະ cell membrane ຫັ້ນ ຊຶ່ງວ່າອັນພວກນ້ອງເຫັນສີເຫຼືອງຢູ່ທາງໃນນີ້ ຕົວຢ່າງຢູ່ນອກນີ້ມັນແມ່ນນ້ຳນອກຈຸລັງເນາະ extracellular fluid ຫັ້ນ. ສ່ວນຢູ່ທາງໃນນີ້ເຂົາເອີ້ນວ່າແມ່ນ ເມື່ອກີ້ອາຈານວ່ານ້ຳໄຊໂຕພລາສເນາະ ແປວ່ານ້ຳເມືອກຈຸລັງຫັ້ນ ແລະຢູ່ໃນນ້ຳເມືອກຈຸລັງນີ້ມັນຈະມີ cell organelle ຫັ້ນ ແປວ່າອະນຸອົງກອນນະ ຫຼາຍໆອັນເປັນຢູ່ນີ້. ຕົວນີ້ຫັ້ນແມ່ນພວກນ້ອງກໍຈະເຫັນວ່າແມ່ນແກ່ນຈຸລັງຫັ້ນຢູ່. ບາດນີ້ສຳລັບອະນຸອົງກອນນີ້ເນາະ organelle cell organelle ນີ້ ແປວ່າມັນຈະມີຫຼາຍພາກສ່ວນ ຊຶ່ງເຮົາຈະເວົ້າລາຍລະອຽດຂອງແຕ່ລະຈຸລັງຫັ້ນລົງໄປ ມັນເປັນແນວນີ້ພວກນ້ອງ. ແປວ່າເລື່ອງສຳລັບພວກທີ່ວ່າ cell membrane ເນາະ ແປວ່າແຜ່ນຫຸ້ມຈຸລັງນີ້ ແປວ່າສ່ວນຂອງມັນກໍຈະແມ່ນ ເຂົາເອີ້ນວ່າແມ່ນ lipid ນະ bilayer ໝາຍເຖິງວ່າແມ່ນອັນໄຂມັນນະ ໄຂມັນທີ່ວ່າມັນເປັນສອງຊັ້ນນະ ຫຼືວ່າເຂົາເອີ້ນວ່າແມ່ນບັນຈຸມີ phospholipid ນີ້ນະ phospholipid ນີ້ນະ ແລ້ວກໍມີສະເຕຣອຍນະ ແລ້ວກໍມີໂປຣຕີນ ແລະກໍມີຄາໂບໄຮເດຣດນະ ສ່ວນປະກອບຂອງມັນ ອັນນີ້. ສຳລັບໜ້າທີ່ນະ ໜ້າທີ່ຂອງແຜ່ນຫຸ້ມຈຸລັງ ມັນກະເບິ່ງ ພວກນ້ອງກະເບິ່ງເຂົ້າໃຈງ່າຍໆວ່າ ແບບເວລາມັນຫຸ້ມ ມັນຫຸ້ມນີ້ແລ້ວກະສະແດງວ່າມັນເຮັດໜ້າທີ່ໃນການແຍກປ່ຽວເນາະ ແປວ່າຂັ້ນຈຸລັງຫັ້ນອອກຈາກພາກສ່ວນອື່ນຫັ້ນ ເຂົາເອີ້ນວ່າ isolation ເນາະ ແປວ່າແຍກປ່ຽວ ຂັ້ນອອກຈາກຜູ້ອື່ນຫັ້ນ. ສອງມາແລ້ວແມ່ນ protection ໝາຍເຖິງວ່າມັນປົກປ້ອງຈຸລັງຫັ້ນເນາະ ເວລານ້ຳຈະເຂົ້າ ຫຼືວ່າເກືອແຮ່ມັນຢາກຈະເຂົ້າ ມັນມີການຄັດເລືອກ ມີອັນນັ້ນ protection. ອັນທີສາມມາແລ້ວແມ່ນ sensitivity ໝາຍເຖິງວ່າມີຄວາມໄປຮູ້ສຶກ. ສົມມຸດວ່າກໍລະນີມີບັນຫາຢູ່ທາງນອກ ຄວາມເຂັ້ມຂຸ້ນມັນສູງບໍ່ ຫຼືວ່າອັນໃດເປັນແນວໃດຫັ້ນ ມັນຈະສະທ້ອນໄປເຖິງຈຸລັງຫັ້ນນະ ເຂົາເອີ້ນວ່າແມ່ນ sensitivity. ຕໍ່ມາແລ້ວແມ່ນ support ນະ support ນີ້ໝາຍເຖິງວ່າມັນສະໜັບສະໜູນນະ ມັນເອົາອາຫານ ເອົາທາດບຳລຸງລ້ຽງຫັ້ນເຂົ້າໄປລ້ຽງຈຸລັງຫັ້ນນະ. ອັນສຸດທ້າຍແມ່ນ control ນະ ແປວ່າຄວບຄຸມການຜ່ານເຂົ້າຜ່ານອອກຂອງບັນດາສານຕ່າງໆຫັ້ນນະ control entrance ແລ້ວກໍ exit of material ຫັ້ນ. ອັນນີ້ສຳລັບນ້ຳທາດຈຸລັງຫັ້ນ ເນາະ ຊຶ່ງເມື່ອກີ້ເຮົາກໍວ່າມັນປະກອບດ້ວຍໄຊໂຕໂຊນນີ້ ແປວ່າສຳລັບໄຊໂຕໂຊນ ແປວ່າສ່ວນຂອງມັນກໍຈະແມ່ນ ແປວ່າສ່ວນປະກອບຂອງນ້ຳທີ່ວ່າມີສ່ວນປະສົມຫັ້ນເນາະ ແປວ່າ fluid component of cytoplasm ແປວ່າມັນເປັນທາດ ເປັນນ້ຳເນາະ ເປັນສານນ້ຳທີ່ວ່າເປັນສ່ວນປະກອບຂອງນ້ຳທາດຢູ່ຫຼັງນີ້. ໜ້າທີ່ຂອງມັນກໍຈະມີການແຈກຈ່າຍເນາະ distribute ເນາະ ໝາຍເຖິງວ່າມັນແຈກຈ່າຍເນາະ distribute ແປວ່າບັນດາສານຕ່າງໆ ເວລາມັນຊຶມເຂົ້າໄປໃນທີຫຼັງແລ້ວ ມັນກໍແປວ່າຈະເອົາສານຕ່າງໆນີ້ໄປຫາບ່ອນຕ່າງໆ ທີ່ວ່າບັນດາອະນຸອົງກອນຕ່າງໆ ທີ່ວ່າມີຄວາມຕ້ອງການນັ້ນນະ by diffusion ໝາຍເຖິງວ່າດ້ວຍການທີ່ວ່າເຈືອຈານນະ ເຈືອຈານໄປ diffusion ໝາຍເຖິງວ່າເຈືອຈານຫັ້ນ. ອັນນີ້ສຳລັບໂຄງສ້າງນະ ຂອງແຜ່ນທີ່ຫຼັງ ແປວ່າມັນມີສອງຊັ້ນຂອງໂຟສຟໍລິປິດນີ້ນະ ດຽວເຂົ້າໄປ ແລ້ວມັນກໍມີ ເຂົາເອີ້ນວ່າລັກສະນະເປັນອຸມົງນະ ຄືແນວ ໝາຍເປັນບ່ອນຜ່ານຂອງສານຕ່າງໆ ທີ່ຜ່ານການເຂົ້າໄປໃນທີຫຼັງຫັ້ນ ອັນນີ້. ບາດນີ້ສຳລັບອະນຸອົງກອນຢູ່ໃນທີຫຼັງແທ້ໆ ເພິ່ນຈະແບ່ງອອກເປັນອັນໜຶ່ງ ລະແມ່ນວ່າ ເພິ່ນເອີ້ນວ່າແມ່ນ non membrane non membranous organelle ໝາຍເຖິງວ່າອະນຸອົງກອນທີ່ວ່າບໍ່ມີແຜ່ນຫຸ້ມ non ກໍບໍ່ມີ membranous ທີ່ວ່າ organelle. ສຳລັບ non membranous organelle ນີ້ມັນຈະມີຫຍັງແດ່? ໜຶ່ງລະແມ່ນວ່າ cytoskeleton ໝາຍເຖິງວ່າແມ່ນໂຄງຮ່າງ ແມ່ນຮ່າງນະ ໂຄງຮ່າງຂອງທີຫຼັງຫັ້ນນະ cytoskeleton ກໍຄືກັບຄົນເຮົາກໍແມ່ນຮ່າງກະດູກຫັ້ນ. ອັນນີ້ແປວ່າສຳລັບທີຫຼັງມັນກໍແປເປັນໂຄງຮ່າງຂອງທີຫຼັງຫັ້ນ ຕົວຮ່າງຂອງທີຫຼັງ ຊຶ່ງຮ່າງຂອງທີຫຼັງນີ້ ໂຄງຮ່າງຂອງທີຫຼັງມັນຈະປະກອບດ້ວຍອັນໜຶ່ງລະແມ່ນວ່າ microtubule ນະ ໝາຍເຖິງວ່າຄັນວ່າ micro ມັນກໍນ້ອຍ tubule ມັນຈະເປັນທໍ່ນ້ອຍໆຫັ້ນນະ ຫຼືວ່າ microfilament. ສຳລັບ microfilament ມັນຈະເປັນລັກສະນະເປັນເສັ້ນນະ ເສັ້ນແຫຼບໆນະ ອັນນີ້ສ່ວນປະກອບ ບາດນີ້ສ່ວນປະກອບຂອງ cytoskeleton ສ່ວນປະກອບຂອງສອງຕົວນີ້ຫັ້ນ ມັນກະແມ່ນພວກທີ່ວ່າການຈັດຕັ້ງຂອງໂປຣຕີນນີ້ນະ ແປວ່າໝາຍເຖິງວ່າໂປຣຕີນ organized ເປັນຮູບໃນລັກສະນະເປັນເສັ້ນນະ filament ຫຼືວ່າເປັນ cylinder ທີ່ເປັນທໍ່ນະ ທໍ່ຫັ້ນ ທໍ່ເປັນຫຼອດຫັ້ນ ໜ້າທີ່ຂອງມັນນະ. ສະນັ້ນບົດຮຽນຂອງອາຈານຢູ່ນີ້ ອາຈານຈະຄັດຍ້ອນເອົາແຕ່ສິ່ງທີ່ວ່າອັນໜຶ່ງໂຄງຮ່າງຂອງມັນ ແລະກະໜ້າທີ່ຂອງມັນມາໃຫ້ນ້ອງເຫັນຫັ້ນ. ໜ້າທີ່ມັນກະແປວ່າເປັນເພີ່ມເຮັດໃຫ້ໂຄງຮ່າງທີຫຼັງຫັ້ນມີການເຂັ້ມແຂງເນາະ strength ເນາະ ແລະກະ support ແລະກະມີການສະໜັບສະໜູນໃຫ້ຮູບທີຫຼັງຫັ້ນເປັນຮູບເປັນຮ່າງຫັ້ນ ແລ້ວກະຊ່ວຍໃນການເຄື່ອນເໜັງເນາະ movement of cell ນີ້ ແປວ່າການເຄື່ອນເໜັງຂອງທີຫຼັງນະ. ອັນນີ້ອາຈານເວົ້າແລ້ວ ແປວ່າຊ່ວຍເຮັດໃຫ້ທີຫຼັງເປັນໂຄງຮ່າງນະ ແລະກະເປັນສ່ວນປະກອບອັນໜຶ່ງນະ ແປວ່າຂອງທີຫຼັງຫັ້ນ material ນີ້. ຕໍ່ມານະ ແມ່ນ microvilli ແປວ່າບາງທີຫຼັງຫັ້ນມັນຈະມີລັກສະນະແບບແຜ່ນຫຸ້ມທີຫຼັງມັນຈະຍືດອອກນະ ລັກສະນະເປັນຂົນຫັ້ນນະ micro ກະນ້ອຍ villi ກະແມ່ນລັກສະນະເປັນຂົນນ້ອຍໆນະ. ສ່ວນປະກອບຂອງມັນກະແມ່ນ membrane extension ນະ ໝາຍເຖິງວ່າແມ່ນແຜ່ນຫຸ້ມທີຫຼັງທີ່ວ່າມັນຍືດອອກໄປຫັ້ນ membrane extension containing ແປວ່າມີການປະກອບດ້ວຍ microfilament ນີ້ ໝາຍເຖິງວ່າມີການປະກອບດ້ວຍເສັ້ນໃຍແຫຼບໆນີ້ນະ. ໜ້າທີ່ນະ ແຕ່ໜ້າທີ່ມັນແມ່ນ increase surface area ໝາຍເຖິງວ່າແມ່ນມັນຈະເຮັດໃຫ້ເພີ່ມໃນການພື້ນຜິວການດູດຊຶມນີ້ເພີ່ມຂຶ້ນ ຄືຢູ່ໃນລຳໄສ້ຢູ່ຫຍັງຂອງເຮົາຄືກັນ ແບບແຜ່ນຫຸ້ມທີຫຼັງມັນຈະລັກສະນະຄືແຜ່ນກ້ຽງຄືແນວນີ້ ເນື່ອງຈາກວ່າເນື້ອທີ່ຂອງມັນຈຳກັດ ຄືພວກນ້ອງກໍຈະເຫັນ ຮຽນນຳອາຈານບົດຜ່ານມາຫັ້ນ ເວົ້າເລື່ອງວ່າແຮ່ຫັ້ນເນາະ ແປວ່າແຜ່ນຫຸ້ມທີຫຼັງທຳມະດາມັນກໍເປັນແຜ່ນຫຸ້ມຊີ້ ແຕ່ວ່າບັດແລ້ວມັນຈະພັບນະ ເປັນເສັ້ນ ເປັນ ປັນອັນນີ້ ເປັນອັນນີ້ ຫຼາຍໆອັນຊ້ອນກັນ ແລ້ວແບບວ່າພື້ນຜິວໜ້າພຽງນີ້ ມັນກໍສາມາດມາຢູ່ນຳກັນຫຼາຍເນາະ ໃນການດູດຊຶມໃຫ້ມັນເພີ່ມໃນນີ້ຂຶ້ນ. ແນວນັ້ນລັກສະນະຂອງຄວາມໝາຍຂອງວ່າ ແປວ່າ increase surface area ນະ ເພື່ອເພີ່ມປະສິດທິພາບໃນການດູດຊຶມ ແລະກະ ຫຼືວ່າພົວພັນເນາະ ດູດຊຶມເອົານ້ຳນອກຜິວຫຼັງຫັ້ນເນາະ extracellular ແປວ່າສານຕ່າງໆຈາກນ້ຳນອກຜິວຫຼັງເຂົ້າມາ. ອັນນີ້ພວກນ້ອງກໍຈະເຫັນໄປ microvilli ນີ້ເນາະ ມັນຈະເປັນແຜ່ນຫຸ້ມຜິວຫຼັງພັບໂຕນີ້ນະ ແປວ່າ ຄັນວ່າເນື້ອທີ່ທຳມະດາມັນມີແຕ່ເທົ່ານີ້ ແຕ່ວ່າເນື່ອງຈາກວ່າມັນພັບແນວນີ້ ເວລາເຮົາ ມັນຍືດອອກຊິມັນກວ້າງຫັ້ນ. ອັນນີ້ພວກນ້ອງກໍຈະເຫັນເປັນພວກທີ່ວ່າ microtubule ຫັ້ນ ແຜ່ນຜິວຫຼັງ. ອັນນີ້ເນາະ microfilament ເນາະ ຊຶ່ງວ່າອັນນີ້ກໍແມ່ນສຳລັບໂຕຂົນນ້ອຍໆຫັ້ນ microvilli ຫັ້ນເນາະ ຊຶ່ງວ່າອັນນີ້ແມ່ນ microfilament ຫັ້ນ ມັນຈະສອດສາດເຮັດໃຫ້ໂຕຜິວຫຼັງຫັ້ນມີໂຄງຮ່າງຫັ້ນ. ອັນນີ້ຮູບຈາກກ້ອງຈຸລະທັດເອເລັກໂຕຣນິກເນາະ ຫຼືວ່າ electron microscope. ອັນນີ້ຮູບເຊື້ອ microtubule ລັກສະນະເປັນຫຼອດນະ ນ້ອຍໆ ຊຶ່ງວ່າມັນຈະມີລັກສະນະຈັບຄູ່ກັນເຂົ້າມາ ກໍຈະເປັນຫຼອດ. ຕໍ່ໄປເນາະ non membranous ນະ ຕໍ່ມາແລ້ວກໍແມ່ນ centrosome ເນາະ centrosome ນີ້ນະ centrosome ນີ້ມັນກໍມີ centriole ເນາະ centriole ນີ້ແປສ່ວນປະກອບມັນ ແປວ່າມັນກໍມີ cytoplasm ຂອງມັນຫັ້ນຈະມີເນາະ ສອງເນາະ centriole ນີ້ເນາະ ຊຶ່ງວ່າຢູ່ໃນແຈດຽວກັນ ແຕ່ລະ centriole ປະກອບດ້ວຍເກົ້າເນາະ ເກົ້າ microtubule ຄືຮູບພວກນ້ອງເມື່ອກີ້ເຫັນ ມັນຈະເປັນເມັດລັກສະນະເປັນເຄືອ ທໍ່ພວກ microtubule ນັ້ນເປັນລະ ມັນຈັບຄູ່ກັນ ແຕ່ລະອັນເປັນເກົ້າອັນນັ້ນອອກໄປເນາະ. Microtubule triplet ໝາຍເຖິງວ່າມີແຕ່ລະທໍ່ຫັ້ນມັນມີສາມອັນນະ tri ຫັ້ນແມ່ນສາມ triplet ແລ້ວມາຈັບເຂົ້າກັນແລ້ວເປັນທໍ່ ເປັນຫົກເກົ້າອັນຫັ້ນ ມາເປັນທໍ່ຫັ້ນນະ. ແຕ່ໜ້າທີ່ມັນມີຄວາມຈຳເປັນສຳລັບການເຄື່ອນໜີຂອງຈຸດໂຄຣໂມໂຊມນະ ຂອງຊີໂຊມນີ້ ໃນເວລາການແບ່ງໂຕນະ ແບບເວລາມັນແບ່ງໂຕແລ້ວມັນແຍກອອກຈາກກັນ ແລ້ວມັນຈະເຄື່ອນໄປຢູ່ສອງສ່ວນຂອງຜິວຫຼັງຫັ້ນ. ອັນນີ້ແມ່ນພວກນ້ອງໄປຮຽນຢູ່ໃນຊີວະ ພວກນ້ອງກໍໄດ້ຮຽນຢູ່ໃນຊີວະແລ້ວ. ການແບ່ງໂຕຜິວຫຼັງດຳເນີນໄປຈັກໄລຍະ ເປັນແລ້ວເລີຍຕິ ວິຊາຊີວະນີ້ນະ ການແບ່ງໂຕຂອງຜິວຫຼັງມີຈັກໄລຍະ? ຮະ? ແລ້ວເນາະ ຈີແລ້ວ ມັນມີ prophase ເນາະ ຈັກອັນ prophase ແລ້ວກໍມີຫຍັງ metaphase ເນາະ ອັນນັ້ນໄປ ໜ້າທີ່ຂອງມັນມີຄວາມຈຳເປັນສຳລັບເຄື່ອນໜີຂອງໂຄຣໂມໂຊມເວລາທີ່ຫຼັງແບ່ງໂຕເນາະ ການຈັດຕັ້ງຂອງ microtubule ຢູ່ໃນ cytoskeleton ຫັ້ນ. ອັນນີ້ນະ ພວກນ້ອງກໍຈະເຫັນ ອັນນີ້ແມ່ນ centriole ນະ ອັນນີ້ microtubule ຫັ້ນ ມັນຈັບຄູ່ກັນ. ອັນນີ້ແມ່ນແກ່ນຜິວຫຼັງ. Cilia ບັດນີ້ cilia ນີ້ກໍຄືອັນນັ້ນພວກນ້ອງ ເພາະວ່າມັນຍາກສຳລັບການແປນະ ຄືເມື່ອກີ້ພວກນ້ອງກະ ອາຈານກະແປວ່າ microtubule ນະ ອາຈານກະວ່າແປໃສ່ວ່າແມ່ນຂົນນ້ອຍໆເນາະ microtubule ກະແປວ່າ microtubule ເນາະ microvilli ນະ ອາຈານແປວ່າແມ່ນຂົນນ້ອຍໆຫັ້ນ. ບັດນີ້ຄວາມໝາຍ cilia cilia ນີ້ກະ ມັນກະເປັນລັກສະນະຄືຂົນຄືກັນ. ສະນັ້ນແລ້ວແມ່ນຄັນອາຈານແປນີ້ ມັນກະຄືຈະເປັນຂົນແບບຂົນຍໍຫັ້ນເນາະ ມັນນ້ອຍໆ ຍໍຮູ້ຕິ ຂອງງົວ ຂອງງົວ ຂອງຄວາຍ ອັນຢູ່ພຸງມັນອັນນີ້ ມັນລັກສະນະເປັນແບບນັ້ນຄືກັນເນາະ. ແປວ່າ cilia ນີ້ກະແມ່ນສ່ວນປະກອບແບບ membrane extension ຄືກັນ ແປ ປວ່າໂຕນີ້ຫັ້ນແມ່ນມັນບັນຈຸມີໄມໂຄຣທູບູລິນຫັ້ນດັບເບິນເນາະ. ເມື່ອກີ້ຫັ້ນເຮົາເຮັດທຣິບເບິນນະ ມັນເປັນສາມທໍ່ ແຕ່ວ່າອັນນີ້ດັບເບິນໝາຍເຖິງວ່າມີສອງທໍ່ ສອງຫຼອດ ແຕ່ວ່າມັນຢູ່ເກົ້າແຖວຄືກັນເນາະ ມີສອງແຖວຫັ້ນ. ໜ້າທີ່ກໍແມ່ນວ່າມີຄວາມສຳຄັນໃນການເຄື່ອນເໜັງຂອງແບບບັນດາສານຕ່າງໆ ທີ່ວ່າຢູ່ພື້ນຜິວໜ້າເຈຍຂອງຈຸລັງຫັ້ນ ບໍ່ຕ່າງຫຍັງກັນຄືກັບອັນລະບົບຫາຍໃຈຂອງພວກນ້ອງນະ ແປວ່າຈຸລັງ ແປວ່າປົກຫຸ້ມພື້ນຜິວຂອງຫຼອດລົມຕົວຢ່າງ ແປວ່າມັນຈະຫັນ ຄັນຖ້າວ່າມີຂີ້ຝຸ່ນຕົກເຂົ້າໄປເນາະ ເຮົາຫາຍໃຈເຂົ້າໄປ ມີຂີ້ຝຸ່ນບໍ່ ມີຫຍັງ ມັນຈຸລັງ ຄືວ່າຮູບຈອກ ຄືພວກນ້ອງອາຈານຊີ້ໃຫ້ເຫັນຫັ້ນ ມັນຈະຜະລິດນ້ຳເມືອກອອກມາ ແລ້ວມັນກໍໄປຈັບເອົາຂີ້ຝຸ່ນຫັ້ນ. ຫຼັງຈາກນັ້ນ ໂຕຊີເລຍນີ້ມັນກໍຈະພັດເອົາ ແບບຂີ້ ເອົາກາຍໄປເປັນຂີ້ສະເລດເນາະ ເປັນຂີ້ເທີ ກະເທີຫັ້ນ ພັດເອົາຂຶ້ນມາຫັ້ນ. ເວລານັ້ນ ອັນນີ້ movement of material over cell ມາເຈຍຫັ້ນ. ຕໍ່ໄປ ຣິໂບໂຊມນະ ຣິໂບໂຊມນີ້ແມ່ນເມັດນ້ອຍໆຂອງນະ RNA ນະ ແລະ ໂປຣຕີນ ພົບຢູ່ໃນນິວຄລີອາຍ ພົບຢູ່ໃນແກ່ນຈຸລັງຫັ້ນ ແລະ ໃນໄຊໂຕໂຊນນະ ໃນໄຊໂຕໂຊນ ໝາຍເຖິງວ່າໃນນ້ຳທາດຈຸລັງຫັ້ນ ນ້ຳເມືອກຈຸລັງ ແປວ່າມັນຈະມີ ສຳລັບຟິກນະ ຟິກມີຣິໂບໂຊມ ໝາຍເຖິງວ່າໂຕຣິໂບໂຊມໂຕນີ້ ມັນຍັງປະຈັກຢູ່ໃນເປືອກຫຸ້ມທາງນອກຂອງໄມໂຕຄອນເດຣຍ ຫຼືວ່າອອກກາແນວອື່ນໆ ເຊວອອກກາແນວອື່ນໄປ ມັນຈະຈັບນະ ຢູ່ໃນເອນໂດພາສມິກເຣຕິຄູລັມຫັ້ນນະ ຟິກຣິໂບໂຊມຫັ້ນ. ສ່ວນຟຣີຣິໂບໂຊມ ມັນກໍແປວ່າ ເວລາມັນຈັບຢູ່ຫັ້ນ ແລ້ວເວລາມັນບັນຈຸພວກເອນຊາຍແລ້ວ ມັນກໍຈະຖືກປົດປ່ອຍອອກໄປນຳ ໃນນ້ຳໄຊໂຕພາສຫັ້ນ ເພື່ອວ່າຈະສົ່ງອອກໄປນອກບໍ່ ຫຼືອັນນັ້ນເຂົາເອີ້ນຟຣີຣິໂບໂຊມເນາະ. ເວລາມັນຈັບຕິດຢູ່ ເຂົາເອີ້ນຟິກຣິໂບໂຊມຫັ້ນ. ອັນນີ້ແມ່ນຣິໂບໂຊມ. ນະ ອັນນີ້ແມ່ນເຊັນທຣິໂອນນະ ມັນເປັນເມັດຢູ່ໜ້ອຍນີ້ ແລະ ອັນນີ້ແມ່ນ ພວກນ້ອງກໍຈະເຫັນແປວ່າພວກທຣິບເບິດນະ ແປວ່າເປັນຄູ່ເກົ້າອັນ ແປວ່າສາມຫຼອດນະ ເປັນຄູ່ອັນ ເກົ້າອັນນີ້ນະ. ສ່ວນດັບເບິດຫັ້ນກໍຈະເປັນສອງຫຼອດນະ ເປັນຄູ່ເກົ້າອັນນີ້ ລັກສະນະເປັນເກົ້າອັນ ເຂົາເອີ້ນວ່າແມ່ນ ອັນນີ້ແມ່ນໂຕໄມໂຄຣທູບູລິນຫັ້ນ ຈະເປັນແນວນີ້ ແລ້ວການເຮັດວຽກຂອງມັນກໍຄືແນວນີ້. ເມື່ອກີ້ອາຈານວ່າໂຕຊີເລຍ ມັນເຮັດໜ້າທີ່ໃນການພັດເນາະ ມັນກໍແປວ່າພັດແນວນີ້ອອກໄປນະ ພັດຄືເອົານີ້ອອກໄປ ມັນຈະເຮັດໜ້າທີ່ຕົວນີ້ນະ. ບາດນີ້ເວົ້າເລື່ອງຣິໂບໂຊມນະ ຣິໂບໂຊມເມື່ອກີ້ເຮົາກໍເວົ້າ ແປວ່າຣິໂບໂຊມມັນມີອັນໜຶ່ງຟິກຣິໂບໂຊມ ແລ້ວກໍມີຟຣີນະຣິໂບໂຊມ. ສ່ວນຕົວຟິກຣິໂບໂຊມຕົວນີ້ຫັ້ນ ມັນຈະໄປຈັບເນາະ ເວລາທີ່ວ່າເຂົາເອີ້ນວ່າແຜ່ນຫຸ້ມເອນໂດພາສມາຕິກເຣຕິຄູລັມນີ້ ມັນຜະລິດເອນຊາຍແລ້ວ ແລ້ວມັນກໍເອົາມາຫໍ່ຫຸ້ມ ໂດຍທີ່ວ່າແຜ່ນຫຸ້ມຂອງເອນໂດພາສມິກນີ້ ເວລາຫຸ້ມແລ້ວແປວ່າມັນຍັງຈັບຕິດຢູ່ນີ້ຢູ່ນະ ມັນກໍຈະລັກສະນະເຂົາເອີ້ນວ່າຟິກນະ ຈັບຕິດ ເຂົາເອີ້ນວ່າຟິກຣິໂບໂຊມ. ແຕ່ເວລາທີ່ວ່າມັນຈັບຕິດແລ້ວ ເວລາມັນປົດປ່ອຍອອກເປັນຖົງອອກໄປແລ້ວ ເຂົາເອີ້ນວ່າເປັນຟຣີຣິໂບໂຊມ ທີ່ວ່າອາຈານອະທິບາຍໄປເມື່ອກີ້ຫັ້ນນະ. ແລະ ບາດນີ້ສ່ວນເອນໂດພາສມາຕິກເຣຕິຄູລັມຫັ້ນ ຫຼືວ່າເອນໂດພາສມິກເຣຕິຄູລັມນີ້ນະ ແປວ່າຕົວນີ້ຫັ້ນເຂົາເອີ້ນວ່າແມ່ນຊະນິດຫຍາບເນາະ ເວລາມັນມີຟິກຣິໂບໂຊມຈັບຕິດ ແລ້ວຈະເຮັດໃຫ້ແບບຜິວໜັງຂ້າງນອກຂອງມັນຫັ້ນເປັນກະປຸດກະປິດນະ ລັກສະນະເປັນຕຸ່ມຫັ້ນ. ອັນນີ້ແມ່ນ ສ່ວນບາດນີ້ເຮົາມາເວົ້າເລື່ອງເມມບຣານູສນະ ຫຼືວ່າອອກກາແນວ ແປວ່າພວກເຊວອອກກາແນວທີ່ວ່າມີແຜ່ນຫຸ້ມຫັ້ນເນາະ. ມັນກໍແປວ່າພວກໜຶ່ງແລ້ວແມ່ນເປັນເອນໂດພາສມິກເຣຕິຄູລັມຫັ້ນ. ສ່ວນປະກອບຂອງມັນ ມັນແມ່ນເຄືອຂ່າຍຂອງ ຄາແນວ ໝາຍເຖິງວ່າຄາແນວນີ້ ຄັນອາຈານຊິແປວ່າເປັນອຸໂມງ ມັນກໍຄືວ່າໃຫຍ່ໂພດເນາະ. ລັກສະນະມັນເປັນອຸໂມງ ໝາຍເຖິງວ່າມັນເປັນທໍ່ເນາະ ເປັນໂພງນ້ອຍໆຫັ້ນນະ ຂະຫຍາຍເປັນຕົວຢູ່ໃນໄຊໂຕພາສຫັ້ນ. ໜ້າທີ່ຂອງມັນຈະເຮັດໜ້າທີ່ໃນການສັງເຄາະນະ synthesis of ບັນດາສານທີ່ຂັບຫຼັ່ງອອກໄປຫັ້ນເນາະ secretory product ຫັ້ນ ແປວ່າມັນສັງເຄາະບັນດາສານທີ່ວ່າມັນຂັບຍ່ອຍອອກໄປຫັ້ນ ແລະກໍເປັນສາງພາຍໃນທີຫຼັງນະ ເປັນບ່ອນທີ່ວ່າສະສົມນະ ເກັບສະສົມຫັ້ນ ແລະກໍເປັນບ່ອນລຳລຽງ ໝາຍເຖິງວ່າຄືເມື່ອກີ້ອາຈານອະທິບາຍ ແປວ່າມັນມີການຜະລິດແລ້ວ ຫຼັງຈາກນັ້ນມັນກໍເອົາໄປເຮັດ ເອົາເຮັດສົ່ງອອກໄປ ໂດຍທີ່ວ່າເຮັດເອົາໜັງຫຸ້ມຂອງມັນ ແຜ່ນຫຸ້ມຂອງມັນຫັ້ນໄປຫໍ່ລັກສະນະເປັນເມັດຫັ້ນ ແລ້ວເວລາທີ່ວ່າມັນໄປຈັບຢູ່ທາງນອກ ຢູ່ຂອງ endoplasmic reticulum ນີ້ນະ ເຂົາເອີ້ນວ່າ fix ribosome ຫັ້ນ ເວລາມັນປ່ອຍອອກໄປ ແລ້ວກໍເຂົາເອີ້ນວ່າ free ribosome ຫັ້ນນະ ອັນນີ້ແຜ່ນຫຸ້ມ. ອັນນີ້ໜ້າທີ່ຂອງມັນກໍຄືແນວນັ້ນ ແປວ່າສຳລັບ endoplasmic reticulum ນີ້ ເພິ່ນຈະຈຳແນກອອກເປັນສອງ ອັນທີໜຶ່ງແມ່ນຊະນິດຫຍາບເນາະ rough endoplasmic reticulum ຫັ້ນເນາະ ແລ້ວກໍ smooth ເນາະ ຊະນິດກ້ຽງເນາະ endoplasmic reticulum ເນາະ. ສ່ວນ rough endoplasmic reticulum ເມື່ອກີ້ຮູບພວກນ້ອງເຫັນແລ້ວ ແປເນື່ອງຈາກວ່າມີຮູບຣິໂບໂຊມ ແປເມັດຣິໂບໂຊມຈັບຕິດຢູ່ທາງນອກຂອງມັນ ເຮັດໃຫ້ມັນເປັນກະປູດກະປີດຫັ້ນ ລັກສະນະເຂົາເອີ້ນວ່າແມ່ນຊະນິດຫຍາບນີ້ນະ. ສ່ວນປະກອບຂອງມັນຈະມີຣິໂບໂຊມຫັ້ນຈັບຕິດຢູ່ໜັງຫຸ້ມຂອງມັນຫັ້ນ. ໜ້າທີ່ການປ່ຽນແປງນະ ໜ້າທີ່ຂອງມັນມີການປ່ຽນແປງ ແລະ ຫໍ່ຫຸ້ມໂປຣຕີນທີ່ສັງເຄາະຂຶ້ນ ເພາະວ່າ endoplasmic reticulum ນີ້ມັນຈະສັງເຄາະທາດຂຶ້ນມາແລ້ວ ແລ້ວມັນກໍເອົາໄປ ໜັງມັນຫຸ້ມຫໍ່ ເວລາມັນຕິດຢູ່ຫັ້ນ ເຂົາເອີ້ນ fix ribosome ນະ. ຫຼັງຈາກມັນປົດປ່ອຍອອກໄປແລ້ວຢູ່ໃນໄຊໂຕພາສຫັ້ນ ແລ້ວແມ່ນທາດນ້ຳທີຫຼັງ ແລ້ວເຂົາເອີ້ນວ່າ free ribosome ຫັ້ນ. ສ່ວນບາດນີ້ມາເວົ້າເລື່ອງ smooth ນະ endoplasmic reticulum ຫຼືວ່າແມ່ນຊະນິດກ້ຽງນະ endoplasmic reticulum ຊະນິດກ້ຽງນີ້ ສ່ວນປະກອບຂອງມັນແປວ່າມັນຈະບໍ່ມີຣິໂບໂຊມຈັບຕິດນະ ມັນຈະກ້ຽງເລີຍນະ. ແປວ່າໜ້າທີ່ຂອງມັນ ໂຕນີ້ຫັ້ນຈະສັງເຄາະລິປິດ ແລະ ຄາໂບໄຮເດຣດນະ ສັງເຄາະໄຂມັນ ແລະ ຄາໂບໄຮເດຣດນີ້. ສອງອັນເລີຍກໍນີ້ນະ ລະຫວ່າງ endoplasmic reticulum ຄວາມແຕກຕ່າງຂອງລະຫວ່າງ rough endoplasmic reticulum ແລ້ວກໍແມ່ນຊະນິດກ້ຽງເນາະ. ຊະນິດກ້ຽງ ບາດນີ້ຊະນິດ rough ນີ້ເປັນແນວໃດ? ມັນຜະລິດຫຍັງ? ຮະ? ໂຕ rough ໂຕຫຍາບນີ້ມັນຜະລິດຫຍັງ? ສັງເຄາະນ້ຳ ສັງເຄາະໂປຣຕີນນະ ແມ່ນຕົວະ ແລ້ວມັນໄປຫໍ່ເປັນຣິໂບໂຊມຫັ້ນ ແລ້ວກໍປົດປ່ອຍອອກໄປ. ສ່ວນພວກທີ່ວ່າ fix ພວກອັນນັ້ນ ກ້ຽງ ຊະນິດກ້ຽງ smooth ນະ endoplasmic reticulum ມັນສັງເຄາະລິປິດ ແລະ ຄາໂບໄຮເດຣດ ແມ່ນຕົວະ. ຕໍ່ມາ ບາດນີ້ສຳລັບໂຕທີ່ວ່າ ອັນຕໍ່ມາ ເມື່ອກີ້ເຮົາເວົ້າແລ້ວ ໂຕມີແຜ່ນຫຸ້ມມັນນະ endoplasmic reticulum ແລະ ໂຕມາໂຕວ່າແມ່ນ Golgi apparatus ນະ. Golgi apparatus ນີ້ແປສ່ວນປະກອບຂອງມັນກໍແມ່ນ ເຂົາເອີ້ນວ່າແມ່ນກອງເນາະ ກອງຂອງແຜ່ນຫຸ້ມນະ ທີ່ບັນຈຸເປັນຫ້ອງ ມັນແຜ່ນຫຸ້ມແລ້ວ ແລ້ວມັນຈະ ແປວ່າລັກສະນະຫຸ້ມແລ້ວມັນເປັນກອງຫຸ້ມເຂົ້າກັນເນາະ ລັກສະນະເປັນຫ້ອງ ເປັນຫ້ອງຫຼາຍໆຫ້ອງຫັ້ນ. ໜ້າທີ່ຂອງມັນຈະເປັນສາງເນາະ ແລະ ການປ່ຽນແປງ ແລະ ການຫໍ່ຫຸ້ມບັນດາທີ່ວ່າການຂັບຍ່ອຍພວກເອນຊາຍ ຫຼື lysosomal enzyme ນີ້ນະ ອັນນີ້ Golgi apparatus ເຮັດໜ້າທີ່ຕົວນີ້. ສ່ວນລີໂຊໂຊມບາດນີ້ນະ ລີໂຊໂຊມນີ້ແປວ່າມັນກະສ່ວນປະກອບຂອງມັນຈະນະ ເມື່ອກີ້ໄປແລ້ວເດ້ ເມັດຢູ່ໃນທີຫຼັງຫັ້ນ ມັນຈະມີເມັດຣິໂບໂຊມນະ ແລ້ວບາດນີ້ມີເມັດຕົວນີ້ແມ່ນລີໂຊໂຊມນີ້ອີກ ນະ. ສ່ວນປະກອບມັນກໍເປັນຖົງບັນຈຸເອນຊາຍທີ່ລະລາຍນະ. ໜ້າທີ່ຂອງມັນກໍແປວ່າຈະກຳຈັດພວກທີ່ວ່າອອກກາແນວ ຫຼືວ່າແມ່ນອະນຸອົງກອນອື່ນທີ່ວ່າມັນເສຍຄຸນຫັ້ນນະ ຕາມມາອອກກາແນວນີ້ຢູ່ໃນທີຫຼັງ ຫຼືວ່າເຊື້ອພະຍາດເຂົ້າໄປຫັ້ນເນາະ. ຣິໂບໂຊມ ລີໂຊໂຊມ ອັນນີ້ຄວາມແຕກຕ່າງຂອງມັນ. ຕໍ່ມາອີກ ບັດນີ້ເປຣອກຊີໂຊມນະ ແປວ່າເປຣອກຊີໂຊມນີ້ແປວ່າສ່ວນປະກອບຂອງມັນກໍເປັນຖົງບັນຈຸນະ ເອນຊາຍທີ່ເສື່ອມສະພາບນະ. ແປວ່າໜ້າທີ່ຂອງມັນກໍແປວ່າເປັນກາຕາໂບລິສ ໝາຍເຖິງວ່າມັນທຳລາຍພວກແຟັດນະ ພວກໄຂມັນຫັ້ນ ແລະ ສ່ວນປະກອບທາງນອກຂອງອອກແກນິກນະ ພວກສານອື່ນໆນັ້ນ ແປວ່າເຈືອຈາງສ່ວນປະສົມຂອງທາດພິດທີ່ມີຢູ່ທົ່ວໄປຂະບວນການ ໝາຍເຖິງວ່າພວກທີ່ວ່າມັນທຳງານໄປແລ້ວ ມັນເຮັດໃຫ້ແປວ່າມັນເສຍຄຸນແລ້ວ ແປວ່າພວກນີ້ມັນຈະໄປທຳລາຍຫັ້ນນະ ໄປທຳລາຍຕົງນີ້ນະ. ເບິ່ງເດີ ຣິໂບໂຊມ ແມ່ນ ລີໂຊໂຊມ ເປຣອກຊີໂຊມ ແມ່ນວ່າມັນກໍຈະຕ່າງກັນໄປແຕ່ລະອັນ ເຊິ່ງອັນນັ້ນຂອງມັນຢູ່ໃນຈຸລາ. ອັນນີ້ນະ ພວກນ້ອງແປວ່າກອງຂອງແຜ່ນຫຸ້ມມັນຈະຂັ້ນເປັນຫ້ອງເປັນຫ້ອງຫັ້ນນະ ຊື່ວ່າເປັນໂກລຈີອາປາຣາຕຸສຫັ້ນ. ເວລາປຶບໜຶ່ງແລ້ວ ແລ້ວມັນກໍມີການສັງເຄາະ ແລ້ວມັນກໍປົດປ່ອຍອອກມາເປັນເມັດເປັນເມັດອອກມາ. ແມ່ນຫຍັງນີ້ນະ ເມັດນີ້ ອອກຈາກໂກລຈີອາປາຣາຕຸສ ແມ່ນຫຍັງນະ? ລີໂຊໂຊມເນາະ ເພາະວ່າຣິໂບໂຊມມັນອອກຈາກ ມັນແມ່ນບ່ອນໃດ ອອກມາຈາກອະນຸອົງກອນຕົວໃດ ສຳລັບຣິໂບໂຊມ? ຮະ? ຣິໂບໂຊມມັນກໍມາຈາກເອນໂດພລາສມິກເຣຕິຄູລັມ ແມ່ນຕົວະ. ໂກລຈີອາປາຣາຕຸສນັ້ນມັນແມ່ນອອກໄປຈາກໂກລຈີອາປາຣາຕຸສ ແມ່ນລີໂຊໂຊມນີ້ກັບເປຣອກຊີໂຊມນະ ນີ້ເນາະ. ລັກສະນະຂອງມັນ ແປວ່າມັນມີສອງດ້ານ, ດ້ານໜຶ່ງກໍແປວ່າເອົາພວກທີ່ວ່າສານທີ່ວ່າເຂົ້າໄປນະ ບັນດາທາດຕ່າງໆ ເຂົ້າໄປແລ້ວ ແລ້ວອີກດ້ານໜຶ່ງມັນກໍແປວ່າໄປສັງເຄາະຢູ່ຂ້າງໃນ ແລ້ວມັນກໍປົດປ່ອຍອອກໄປ ເປັນຢ່າງນີ້ນະ. ນີ້ຮູບຂອງມັນນະ ຮູບກົນໄກໃນການທີ່ວ່າເຮັດວຽກຂອງມັນ ໝາຍເຖິງວ່າສັງເຂົ້າມາແລ້ວກໍເຂົ້າມາ ແລ້ວກໍເຂົ້າມາຫາຢູ່ໃນນະ ມາສັງເຄາະຢູ່ໃນນີ້. ຫຼັງຈາກນັ້ນນະ ໂກລຈີອາປາຣາຕຸສ ຫຼັງຈາກນັ້ນແລ້ວ ແລ້ວມັນກໍຈະສັງເຄາະເປັນ ຄັນວ່າລີໂຊໂຊມ ມັນກໍເປັນຮໍໂມນເນາະ ແລ້ວກໍປົດປ່ອຍອອກໄປມາ. ແລະ ອັນນີ້ແມ່ນນ້ຳມຶກຢູ່ຫຼັງ ກໍອອກໄປນອກຢູ່ຫຼັງ ອັນນີ້ກໍອອກໄປ ອັນນີ້ເປັນກົນໄກການເຮັດວຽກຂອງມັນ. ອັນນີ້ແມ່ນລີໂຊໂຊມນະ ຮູບຖ່າຍຈາກ ກັບເປຣອກຊີໂຊມ ຮູບຖ່າຍຈາກກ້ອງໂທລະທັດເອເລັກໂຕຣນິກ ຫຼື ເອເລັກໂຕຣນໄມໂຄຣສະໂຄບ. ຕໍ່ໄປອີກ ໂຕທີ່ມີແຜ່ນຫຸ້ມກໍແມ່ນໄມໂຕຄອນເດຣຍ. ສຳລັບໄມໂຕຄອນເດຣຍນີ້ ມັນຈະແປສ່ວນປະກອບຂອງມັນແມ່ນດັບເບິນເມມບຣານ ໝາຍເຖິງວ່າແມ່ນແຜ່ນຫຸ້ມທີ່ວ່າມີສອງຊັ້ນຫັ້ນນະ ພ້ອມດ້ວຍຄູພັບນະ ມັນພັບກັນເປັນຄູເປັນຄູຫັ້ນ. ອາຈານເວົ້າເທື່ອໜຶ່ງແລ້ວບໍ່ຈັກ ອາຈານເຂົ້າໃຈຜິດແຕ່ເກົ່າຫັ້ນ ອາຈານແປໃສ່ວ່າ ຄູກັບຄອງນີ້ເນາະ ອາຈານເຂົ້າໃຈຜິດຄູກັບຄອງ ຕ່ເກົ່າຫັ້ນລະແມ່ນອາຈານເຂົ້າໃຈວ່າຂອງຫັ້ນລະມັນ ຂອງ ຄືເວົ້າແຫຼະ ຂອງຊົນລະປະທານ ຄືວ່າເປັນຮ່ອງຫັ້ນນະ ອາຈານເຂົ້າໃຈວ່າໂຕຂອງນີ້ລະ ໂຕມັນເປັນຮ່ອງຫັ້ນ ຂູແລ້ວ ແລ້ວມັນຊວດຂຶ້ນຫັ້ນ. ແຕ່ວ່າຕົວຈິງແທ້ໆຫັ້ນ ເພາະຄຳສັບແຕ່ເກົ່າເພິ່ນມັກເວົ້າແຕ່ຂູກັບຂອງນີ້ເນາະ ຂູຂອງ ຫ້ອງນ້ຳ ຂູຂອງ. ສະນັ້ນຂູກັນ ຄວາມເຂົ້າໃຈຂອງອາຈານ ຂູກໍແປວ່າມັນຊວດຂຶ້ນເປັນ ຄັນຂູຫັ້ນເນາະ ມັນກໍແມ່ນແທ້ ແລະຂອງຫັ້ນແມ່ນຮ່ອງຫັ້ນເນາະ. ອັນນີ້ແປວ່າມັນເປັນຂູພັບຂຶ້ນນະ ເປັນແຜ່ນໜັງຫຸ້ມນະ ທາງໃນຂອງມັນປົກຫຸ້ມເອົາ ເຂົາເອີ້ນວ່າເມຕາບໍລິກເອນຊາຍນະ. ອັນນີ້ກໍແມ່ນເອນຊາຍຕົວໜຶ່ງ ມັນເຮັດໜ້າທີ່ໃນການເມຕາບໍລິກ ການເຜົາຜານຫັ້ນ ຊຶ່ງວ່າໜ້າທີ່ຂອງມັນຫັ້ນຈະແມ່ນວ່າມີການເຜົາຜານພວກທີ່ວ່າ ເຮັດໃຫ້ເກີດເປັນພະລັງງານຫັ້ນ ໃນຮູບແບບຂອງອັນ ATP ຫັ້ນນະ ຄວາມຕ້ອງການຂອງຜິວໜັງຫັ້ນ ແປວ່າມັນຈະຜະລິດ 95% ຂອງ ATP ນະ ພວກນີ້. ອັນນີ້ແມ່ນໄມໂຕຄອນເດຣຍ. ເອົາ ມີຈັກອັນແລ້ວອາຈານວ່າຕົວມີແຜ່ນຫຸ້ມນີ້ນະ? ຮະ ມີຫຍັງແດ່? ໜຶ່ງ ຮະ ເອັນໂດພາສມິກ ເອັນໂດພາສມິກເຣຕິຄູລັມນະ ເອັນໂດພາສມິກ ແລ້ວແມ່ນໂຕທີ່ວ່າຖົງມັນປົດປ່ອຍອອກແມ່ນໄຣໂບໂຊມຫັ້ນ. ໂຕທີສອງມາແມ່ນໂກນຈີແອັບພາຣາຕຸສ. ໂຕມັນປົດປ່ອຍອອກແມ່ນຫຍັງ? ໂຕທີ່ວ່າມັນປົດປ່ອຍອອກ ລີໂຊໂຊມ ລີໂຊໂຊມກັບເປຣິໂຊໂຊມ ຫັ້ນ ເປຣິໂຊໂຊມ. ບັດໂຕນີ້ແມ່ນໄມໂຕຄອນເດຣຍເນາະ ຫັ້ນ ແລ້ວຜະລິດພະລັງງານໃນຮູບແບບຂອງ ATP ຫັ້ນ ແປວ່າຄວາມຕ້ອງການຂອງຜິວໜັງ ແປວ່າ 90% ຂອງຜິວໜັງຫັ້ນ. ຜູ້ໃດກໍວ່າເບິ່ງໄດ້ໜັກກວ່າລູກເບຍນະ ໄປໂຄສະນາວ່າ ໂອ້ ກິນເບຍໄຮນິເກັນແລ້ວນ້ຳຕານບໍ່ຂຶ້ນ ກິນເບຍລາວແລ້ວນ້ຳຕານຂຶ້ນ. ພວກເບົາຫວານນີ້ແຫ່ກັນໄປກິນອັນນ່າ ໄຮນິເກັນໝົດ. ທີ່ຈິງຫັ້ນແມ່ນ ຄັນວ່າເບຍ ຄັນແມ່ນໄຮນິເກັນ ເບຍລາວກໍແມ່ນເປັນຫຍັງ? ແມ່ນເຫຼົ້າ ແມ່ນຕົວະ ແມ່ນເຫຼົ້າໝົດ 5% ນຳກັນຄືກັນ. ເຫຼົ້າມັນແປວ່າເປັນເຫຼົ້ານີ້ມັນເປັນພະລັງງານ ແມ່ນຕົວະ ແປວ່າມັນເຜົາໄໝ້ເດ້. ສະນັ້ນເວລາມັນເຂົ້າໄປໃນຮ່າງກາຍແລ້ວ ເປັນແນວໃດບັດນີ້ນະ? ອ້າຍຜູ້ກິນ ສ່ຳວ່າຢ້ານເມົາ ແມ່ນຕົວະ ຢ້ານເມົາຕ້ອງສັດເອົາຂອງແກ້ມເຂົ້າຫຼາຍໆ ບັດນີ້ນະ ກິນເຂົ້າໃສ່ເພື່ອເອົາເພິ່ນຢ້ານເມົາເດ້. ບັດນີ້ເຂົ້າໄປແລ້ວໆ ແລ້ວບັດນີ້ກິນເບຍເຂົ້າໄປແດ່ ເປັນແນວໃດ? ຈຸລັງມັນກໍໄປໃຊ້ພະລັງງານຈາກເຫຼົ້າຈາກເບຍນີ້ເຫຼົ້າ ແມ່ນຕົວະ ໃຊ້ຕົວນີ້. ບັດນີ້ເຈົ້າກິນອາຫານເຂົ້າໄປ ກິນເຂົ້າເຂົ້າໄປ ເປັນແນວໃດ? ເອົາ ມັນໃຊ້ຕົວນີ້ແລ້ວໄດ້ພະລັງງານ ແມ່ນຕົວະ. ຕົວນີ້ມັນກໍເຫຼືອເກີນແລ້ວ ບັດນີ້ມັນກໍເປັນແນວໃດ? ບັດນີ້ມັນກໍໄປສະສົມເປັນນ້ຳຕານຄ້າງຢູ່ຫັ້ນ. ສຸດໄປຖິ້ມໃສ່ວ່າເບຍລາວ ເບຍໄຮນິເກັນ ເບຍໃດມັນກໍຄືກັນຫັ້ນແຫຼະ ຄັນວ່າອາຫານການກິນເຈົ້າອັນນັ້ນຫັ້ນ. ຕ່າງແຕ່ວ່າຢາກມີໜ້າມີຕາສັງຄົມ ເພາະໄຮນິເກັນມັນແພງກວ່ານີ້ ກິນໄຮນິເກັນໂອເຄຂຶ້ນແລ້ວວ່າຊັ້ນນະ. ກິນເບຍລາວກໍຊົນຊັ້ນກຳມະກອນນິດໜຶ່ງຫັ້ນ. ບັດນີ້ໃຫ້ຜູ້ສາວເຂົ້າໄປນີ້ ໄປເຫັນຜູ້ບ່າວນັ່ງກິນເບຍລາວວ່າຊີ້ ກໍບໍ່ຢາກປານໃດ ຫຼຽວໄປເຫັນແກ້ວຂຽວໆ ຄືເທ່ໆແດ່ວ່າຊັ້ນ ຄືເຮົາດຶງກໍເປັນຢ່າງນັ້ນອີກ. ກໍເປັນຢ່າງນັ້ນໄປ. ດຽວນີ້ບັນດາຜູ້ໃດຜູ້ໜຶ່ງເປັນຕຳແໜ່ງນາຍຂຶ້ນໃຫຍ່ຂຶ້ນໜ້ອຍໜຶ່ງຫັ້ນ ກໍກິນໄຮນິເກັນໝົດ. ມີແຕ່ຊົນຊັ້ນກຳມະກອນຍັງຮັກເບຍລາວຄືເກົ່າ. ອາຈານ ກິນເຫຼົ້ານີ້ແມ່ນຊົນຊັ້ນຫຍັງ? ຮະ? ກິນເຫຼົ້ານີ້ແມ່ນຊົນຊັ້ນຫຍັງ? ກິນເຫຼົ້າກໍແມ່ນແຮງຊົນຊັ້ນນາຍທຶນຕົວະເນາະ. ເທ່ຂຶ້ນແຮງຂຶ້ນອີກ. ນັກຮຽນ ນັກຮຽນອາຈານສອນບໍລິຫານການເງິນນະ ຢູ່ມະຫາວິທະຍາໄລແຫ່ງຊາດ ນັກຮຽນລະມີແຕ່ຫົວໜ້າພາສີ ມີແຕ່ຜູ້ໃຫຍ່ໆອອກມາ ເຂົາເຈົ້າສັ່ງເອົາແຕ່ເຫຼົ້າກິນ ເຫຼົ້າຫົວ ເຫຼົ້າອັນນັ້ນ ແບລັກ ເຫຼົ້າລຸ້ນໃດລຸ້ນໃດລະມາເທໃສ່ກັນ ອາຈານວ່າອາຈານຂໍກິນເຫຼົ້າເບຍວ່າຊັ້ນ ເຂົາເຈົ້າເຮັດພິທີສະຫຼຸບ ອາຈານຂໍກິນເຫຼົ້າເບຍເປັນລາວ ເບິ່ງເຂົາເຈົ້າເຮັດໃສ່ອາຈານ ເຂົາເຈົ້າສັ່ງອັນນັ້ນ ບໍລິສັດເບຍລາວ ຕ່າງເປັນອັນນັ້ນມາຕັ້ງຢູ່ຫັ້ນ ອາຈານຊິກິນເທົ່າໃດກິນໂລດວ່າຊັ້ນ ເຮັດໃສ່ອາຈານວ່າ ອາຈານອັນນັ້ນ ບອກໃສ່ເຂົາເຈົ້າວ່າອາຈານກິນເບຍລາວ ເອົາ ບັດນີ້ມາເວົ້າເລື່ອງແກ່ນຫົງຈຸລັງ ເບິ່ງໄດ້ຄົນລາວນີ້ໄດ້ຄອງອັນດັບແຊມໄດ້ເວີຍ ເລື່ອງກິນເຫຼົ້າກິນເບຍ ໃນກຸ່ມປະເທດອາຊຽນ ໄອ້ລາວນີ້ມີແຊມ ຄອງແຊມ ຕໍ່ມາແມ່ນແກ່ນຈຸລັງນະ ແກ່ນຈຸລັງນີ້ກໍແປສ່ວນປະກອບຂອງມັນ ແປວ່າທາງໃນມັນຈະມີເປືອກຫຸ້ມ ແລ້ວກໍທາງໃນຂອງມັນຈະບັນຈຸ ເຂົາເອີ້ນນິວເຄລີອັສຫັ້ນ ນິວເຄລີອັສນະ ແລ້ວກໍມີເປັນເມັດນະ ນ້ອຍໆຢູ່ທາງໃນຫັ້ນ ເຂົາເອີ້ນວ່ານິວເຄລີໂອຕິດນະ ແລະ ມີບັນດາໂຄຣມາຕິນນະ ແປວ່າຈາກສອງແຜ່ນຫຸ້ມຫັ້ນ ຊຶ່ງວ່າເປັນແຜ່ນຫຸ້ມຂອງມັນຫັ້ນ ນິວເຄລີຍນະ ເອັນເວີລົບ ມັນໝາຍເຖິງວ່າເປັນອັນຫໍ່ຫຸ້ມຂອງແກ່ນຈຸລັງຫັ້ນ ໜ້າທີ່ ມັນກໍຈະທຳໜ້າທີ່ໃນການຄວບຄຸມການເຜົາຜານເນາະ ເມຕາບໍລິສ ແລະ ສະສົມ ແລະ ດຳເນີນຂໍ້ມູນທາງພັນທຸກຳຫັ້ນ ຄືພວກນ້ອງກໍຈະເຫັນຢູ່ໃນແກ່ນຈຸລັງຈະມີ ຄັນພວກນ້ອງຮຽນຊີວະເຄມີມາແລ້ວ ຈະເວົ້າເລື່ອງ DNA ກັບ RNA ຫັ້ນ ແມ່ນຕົວະ ອັນນັ້ນຫັ້ນ ມີຫຍັງຫັ້ນ ຄວບຄຸມການສັງເຄາະໂປຣຕີນຫັ້ນ ບາດນີ້ຕໍ່ມາແມ່ນຕົວເມັດນ້ອຍໆຫັ້ນນະ ເມັດນ້ອຍໆທີ່ວ່າຢູ່ໃນແກ່ນຈຸລັງນະ ເມື່ອກີ້ ນິວເຄລີໂອລຸສນະ ແປວ່າສ່ວນປະກອບຂອງມັນເປັນເມັດທີ່ວ່າໜາແໜ້ນນະ ເປັນມືດໆ ຖ້າເຮົາເບິ່ງກ້ອງ ແປນິວເຄລີອັສຢູ່ໃນອັນນ້ຳທາດແກ່ນຈຸລັງຫັ້ນ ນິວເຄລີອັສນີ້ບັນຈຸ DNA ແລະ RNA ຫັ້ນ ໜ້າທີ່ມັນກໍເປັນທີ່ຕັ້ງຂອງ RNA ຫັ້ນ ຊິນເທຊິສນະ ການສັງເຄາະ RNA ແລະ ການລວບລວມຂໍ້ມູນທາງຣິໂບໂຊມານນະ ຊັບຢູນິດຫັ້ນ ອັນນີ້ຮູບຂອງໄມໂຕຄອນເດຣຍນະ ແຜ່ນຮູບທີ່ວ່າເປັນສອງຊັ້ນນະ ມັນກໍຈະເຮັດໃຫ້ຂັ້ນເປັນຫ້ອງເປັນຫ້ອງ ລັກສະນະນັ້ນນະ ອັນນີ້ແປວ່າການເຮັດວຽກຂອງໄມໂຕຄອນເດຣຍ ຄືກັນນະ ເປັນສາກພະລັງງານຫັ້ນ ເອົາເຫັນແຕ່ຮູບມັນນະ ຂໍ້ມູນອາຈານຕ່າງໆນີ້ ອາຈານເອົາມາຈາກປຶ້ມສອງຫົວນີ້ນະ ບົດສອນ